ຈົ້າບ່າວແດ່. ນີ້ເຈົ້າບ່າວພີ່ນ້ອງເອີຍ ພີ່ນ້ອງເນາະ ອັນນີ້ເຈົ້າບ່າວເປັນເຂີຍມາຈາກບ້ານນາຕຸງ ເມືອງປາກລາຍ ແຂວງໄຊຍະບູລີເດີພີ່ນ້ອງເດີເນາະ. ທາງນາຕຸງເລີຍເນາະ. ໂອ້ ເຂີຍທາງນາຕຸງພີ່ນ້ອງ ຄັ້ງແລກຂອງປະຫວັດສາດທີ່ເກີດຂຶ້ນພີ່ນ້ອງ ບໍ່ຄິດວ່າຈະເກີດຂຶ້ນ ແຕ່ກໍເກີດຂຶ້ນຈົນໄດ້ພີ່ນ້ອງເນາະ. ດີໃຈກັບຄວາມສຳເລັດຂອງເຂົາເຈົ້າທີ່ວ່າຕັດສິນໃຈ ບໍ່ມີຜູ້ໃດບັງຄັບ ແລະກໍບໍ່ມີຜູ້ໃດທີ່ຈະຕ້ອງ ໝາກກ້ຽງເອົາໄປເລີຍໄໝ? ເອົາຂຶ້ນນີ້ແລ້ວບໍ່? ເອີ ໄປຈ່າຍເລີຍ ກິດບໍ່ນັ່ງ. ເວົ້າສຸດເລີຍແມ່ ເອື້ອຍຖາມວ່າ ອັນ ສາວລີ ຜົວນ້ອງງາມບໍ່? ງາມ ແຕ່ບໍ່ງາມເທົ່າອີສຸກ. ງາມແຕ່ບໍ່ງາມເທົ່າອີສຸກ. ອີສຸກງາມກວ່ານີ້. ນີ້ສະຕິກກັບຜູ້ງາມແລ້ວວ່າຢ່າເຮັດ ເອີ ຊິໂອ້ນະ ພໍດີເດ້ ພໍດີຊົງງາມ. ໄປ ຄົນໝາກກ້ຽງໄປຊ່ອຍກັນເຮົານະ. ໄປ ເອົາບຸນລອດ ບຸນລອດເຮົາຢູ່ນຳແມ່ ບຸນລອດຢູ່ນຳຊຸມເກີບເດ້ ເບິ່ງແມ່ກໍໜ້າຮັກ ໄປ. ເອີ ແໜ ຊຸມເກີບບໍ່ໄດ້ບຸນລອດນະ. ໂອ້ ແມ່ເຖົ້າມີເຮັດງາມແລ້ວບາດນີ້ ຍັງບໍ່ນຸ່ງອັນນັ້ນເດ້. ສິ້ນມີບໍ່? ນຸ່ງສິ້ນນັ້ນ ພື້ນນັ້ນກໍໄດ້ນະ ສິ້ນຜ້ານັ້ນນະ. ຊົງນີ້ບໍ່ງາມປານໃດ ຍ້າຍໄປງານດອງສາວລີ. ນຸ່ງເສື້ອສີຂາວນີ້. ໂອ້ ພໍ່ເຖົ້າຈັນກໍມາພີ້ແລ້ວ ເຖົ້າຈັນ ສົມໃຈພີ້ ສົມຢາ. ເອົາອັນ ເອົາອັນນັ້ນ ເອົາບ່ວງມາ ເອົາບຸນມີນີ້ອ້າຍ. ເອີ ແມ່ນອີ່ມແລ້ວ ອີ່ມແລ້ວ ອັດໄວ້ກ່ອນນາງ. ອີ່ມແລ້ວເດີ ອີ່ມແລ້ວແພັກເລີຍເນາະ. ເອີ ຍັງວ່າຄອມນີ້ອ້າຍລົງຫັ້ນນະ ເບິ່ງໃຫ້ໄດ້ ອັນນີ້ນະ. ເອົາແພັກອັນນີ້ໄວ້ກ່ອນ ໃຫ້ລູກກິນເດີ. ເຂົ້າຜັດໄຂ່ດາວເດ້. ໂອ້ ໜ້າແຊບເດ້ຫຼອດ. ບາບີຊື້ໃຫ້ກິນບໍ່ນີ້ນະ. ນ້ອງກິນສະປາງດູ. ເອົາບ່ວງບໍ່ເອົາ ເອົາແມ່ລູກ ກິນໄໝ? ບ່ວງບໍ່ຊື້ແຊບໆແລ້ວ ເອົາປາທາງນະ ແພັກໄວ້ກ່ອນ. ອ້າຍກິນຢູ່. ແມ່ລີ້ໜ້ອຍ ເຕົ້ານ້ອຍໃຫ້ລູກ ເຕົ້ານ້ອຍນະ ເຕົ້ານ້ອຍກັບອ້າຍຍົງຈ້ະ. ໄປເດ້ ຖິ້ມໃສ່ອັນນັ້ນນະ ຖິ້ມ ເອີ ໄປຖິ້ມດີໆ ບໍ່ຕ້ອງຖິ້ມຊາຍ ຖິ້ມຊາຍເດີ ຂີ້ເຫຍື້ອເດີ ຖິ້ມໃສ່ກະຕ່າຍຂີ້ເຫຍື້ອພຸ້ນ. ເອີ ຄຳຮູ້. ກິນຂະໜົມເລີຍແມ່ນບໍ່? ອັນນີ້ກິນຂະໜົມ ບໍ່ໄດ້ທ້ອງ ບໍ່ໄດ້ທ້ອງ ພຸ້ນນະ ພຸ້ນ. ວັນນີ້ຊິພາພີ່ນ້ອງໄປທ່ຽວ ຫຼືວ່າໄປຢາມພີ່ນ້ອງທາງໂຂງເຊໂດນເນາະ. ລົດໄຟຟ້າໄວ ໄປຢາມ ຫວາ ເລື່ອງຈັກຫຼັງ 10 ຫຼັງ 20 ປັດໂທ ເປັນ 40 ຫຼັງພຸ້ນນະ. ໜັກແທ້ງານນີ້ ງານໃຫຍ່ເນາະ. ບໍ່ເປັນຫຍັງເນາະ ເພິ່ນດົນເທື່ອໜຶ່ງເນາະ. ປິດແລ້ວເດ້ລູກ ປິດແລ້ວເດ້ ໃຄໄໝ? ບໍ່ແນ່ໃຈວ່າສຽງເພງນີ້ຊິເຂົ້າອັນນ່າ ຕິດລິຂະສິດຫຼືບໍ່ເນາະ. ບໍ່ເປັນຫຍັງ ຄັນຕິດລິຂະສິດກໍບໍ່ເປີດໄດ້ແລ້ວເນາະ. ໃຫ້ທຸກຄົນໄດ້ເຫັນບັນຍາກາດຂອງສາວລີ. ໄດ້ແລ້ວບໍ່ອ້າຍ? ລຽງຄົນເກືອບຫຼາຍບ້ານແລ້ວນີ້ ອັດໄວ້. ແທ້ໃດ໋ມື້ນີ້ເນາະ. ເຈົ້າບ່າວຊື່ໄຫຼ ບົວໄຫຼເນາະ ເຈົ້ານະເນາະ. ທອງໄຫຼ ເຈົ້າ ທອງໄຫຼ. ຮະ? ທອງໄຫຼ. ທອງໄຫຼ. ເຈົ້າໄດ້ຈັກປີແລ້ວ? 42 ປີ. 42 ປີ. ໂອ້ ແມ່ນຊູຊີດຽວກັບສາວລີບໍ່ຈັກແມເນາະ. ສາວລີກໍລຸ້ນໜ້ອຍໜຶ່ງແຫຼະເນາະ ບໍ່ລຸ້ນກັນຫຼາຍດອກ. ເຈົ້າບ່າວ 42 ປີແລ້ວເນາະ. ມາກິນນີ້ ແກະໃຫ້ມາ. ຂາຂວັນສີມືຂອງຄົນລາວ. ຮະ? ໄປແມ່ຍ່າໄປ ດຽວມັນຈະໄປ. ຮະ? ຖ່າຍເບິ່ງຈັ່ງໃດ ອ້າຍຮ້ອນໝົດແລ້ວນີ້. ໂອ້ໂຫ ມາແລ້ວພຸ້ນນະ. ເບິ່ງສາວລີເບິ່ງໜຶ່ງກ່ອນ. ໂອ້ ຈະໄປແປງຮ່າງກ່ອນ. ເອີຍ ນ້ອງຄືເສື້ອຕິ. ໂອ້ ເຂົ້າໄປສາວລີຜູ້ງາມແລ້ວບໍ່ຫຍັງ. ຮະ? ໜ້ານີ້ບໍ່ກ້າຍິ້ມແລ້ວ ຢ້ານແປ້ງໂພະ ສາວລີ. ໂອ້ ຄືວ່າແຫຼະເນາະ ຄວາມສຸກຂອງຄົນດົນໆເທື່ອໜຶ່ງ. ເຈົ້າບ່າວ 42 ຫັ້ນແຫຼະເນາະ. ຄຳນ້ອຍກໍນັ່ງເຫງົາຢູ່ຫັ້ນແຫຼະ ຄຳນ້ອຍກໍໄດ້. ເອົາສັກມາບໍ່? ສັກບໍ່ມາລູກ ສັກຄາວຽກ. ຮະ? ຈອມ ມື້ນັ້ນ ອັນນັ້ນ ຂ້າແມວຜູ້ໃດຂ້າ ບໍ່ໄດ້ຂ້າຕິ ລົດຕຳເນີແມວນະ ແມວລົດຕຳ. ມື້ໜ້າບໍ່ຕ້ອງຂ້າເດີ ທີ່ຢ້ານບາບເດີ. ມື້ໜ້າບໍ່ຕ້ອງຂ້າ ລູກກໍບໍ່ຕ້ອງໄປກວນແມວເດີ ບາບຫົວໃດ. ແມ່ເຖົ້າຂ້ອຍກໍ ໂອ້ຍ ນັ່ງຈຸກຢູ່ນີ້ລາວນີ້. ແມ່ເຖົ້າ ດີໃຈບໍ່ ຄົນມາຫຼາຍ ຕື່ນເຕັ້ນບໍ່? ລາວກໍຊິງົງຢູ່ເດ້ ຄົນຍັງມາຫຼາຍແທ້ເນາະ. ໄປເຮັດງານມາຫຍັງກັນ ຊິບໍ່ຮູ້ເດ້ວ່າແມ່ນງານດອງ. ສາລີເອົາຜົວ ຜົວລີນະ ເອົາຜົວ. ລີຊິເອົາຜົວແລ້ວ. ໂອ້ ແກງໃສ່ຜັກນາງເລີດນີ້ໜຶ່ງ. ອັນຍັງໄປອີກຜັກກັນກ້ຳນຳ ກ້ຳກະໃສ່ ບໍ່ໄດ້ໃຈເທື່ອ. ຄິດວ່າໃສ່ກ້ຳນຳຫວາ. ເອົ້າ ສູດມານີ້ໄດ້ເຮັດສູດນຳໄດຫວາ. ເບິ່ງກັນເດີ. ໂອ້ ຍັງໄງໄຫວ. ອາ ຢ່າເບິ່ງຫຍັງ. ອັນນີ້ກະທີມງານແຕ່ງຢູ່ຄົວກິນເນາະ ບໍ່ທັນແລ້ວເທື່ອ. ນີ້ກະເປັນນັກໄປ ຊິມາແກງໃສ່ໝາກໜ່ຳເດ້. ພາໄປເບິ່ງ ພາໄປເບິ່ງການຕຽມງານທີ່ວ່າຮຽບຮ້ອຍໄດ້ໄງ. ດຽວຈະໄດ້ເຫັນບັນຍາກາດ. ໂອ້ ມ່ວນຊື່ນກັນ. ເອົາເລີຍ ເອົາເລີຍ. ອັນນີ້ທີມງານດົນຕີ. ບ່າວສຸກກັບບ່າວຊອຍງານແຕ່ງເດ້ ບ່າວສຸກ. ະເລມາເນາະ. ໂອ້ ງາມເດ້ສາລີອະ. ໂອ້ ງາມກວ່າອີນົກຊ້ຳ. ເອີ ຢ່າວ່າແບບນັ້ນ. ໂອ້ ພຸ້ນນະ ເສຍໃຈກ່ອນເນາະ. ງາມແທ້ເດ້ສາລີເນາະ. ແມ່ນອາຍຸພັນຕາ ນ້ອງເອີຍ ເຈົ້າມາງາມເອົາຕອນ 30. ງາມບໍ່? ງາມບໍ່ເດ? ງາມບໍ່? ເອົາໄປເອົາ. ງາມບໍ່? ຢາກເຮັດບໍ່? ແມ່ນ ຢາກເຮັດວັນນີ້ບໍ່? ນັ້ນນະ ຕິກໄປ ຢາກເຮັດບໍ່? ຢາກເຮັດວັນນີ້. ຕິກໄປ. ເອີ ຢາກເຮັດເລີຍ. ອາບນ້ຳດຸໆເດີ ຄັນອາບນ້ຳດຸນີ້ເຮັດໃຫ້ເດີ. ກິນເຂົ້າເດີ ອັນນີ້ເອົາອອກກ່ອນກໍໄດ້ ກິນເຂົ້າ. ນີ້ແຫຼະ ຂັນອອກນະ. ຫ້ອງຫໍຢູ່ໃສ? ນີ້ ຫ້ອງຫໍ ມາກາງໄວ້ ມາກາງກ່ອນເລີຍ ສາມສາທ່າໄດ້ກັນໄປ. ກິນເຂົ້າແລ້ວມື້ນັ້ນລະ ເສຍງານຄືບໍ່ອອກ. ເຈົ້າເດີ ຈະງາມເດີ. ຢາກງາມແບບນີ້ບໍ່? ຢາກງາມແບບນີ້ ບໍ່ຢາກງາມແບບນີ້ ຢາກເຮັດແບບນີ້ບໍ່? ໂອ້ ພີ່ນ້ອງເນາະ ກິນເຂົ້າກິນນ້ຳກັນ. ໂອ້ ພີ່ນ້ອງເອີຍ ດີໃຈເນາະ. ອັນນີ້ຫ້ອງຂອງເພິ່ນ ພີ່ນ້ອງ ອັນນີ້ແຫຼະ ຫ້ອງຫໍ ຫໍສາວລີ ຫໍສາວລີ ພີ່ນ້ອງ. ໄປຫອບເອົານ້ຳມາໄວ້ໃຫ້ແມ່ລີເດີໄປ. ຄັນທັນເບິ່ງເຮືອນແລ້ວໄດ້ແຮງຄັກບໍ່ເນາະ. ຜູ້ໃດຊິເປັນຜູ້ປ້ອນໄຂ່? ແຮງອັນນີ້ນະ. ພີ່ນ້ອງເນາະ ສາວລີເຮົາ ພີ່ນ້ອງເອີຍເນາະ. ອັນນີ້ກໍເຜັດບໍ່? ບໍ່ໄດ້. ຮະ? ບໍ່ຫຍັງ. ຕອນນີ້ຈະເຊົ້າກິນເຂົ້າເນາະ ພີ່ນ້ອງເນາະ. ຝາກໄລຝາກແຊເດີພີ່ນ້ອງ ພີ່ນ້ອງເຜົ່າຕຳເບືອກ ຄັ້ງແລກຂອງປະຫວັດສາດ ທີ່ວ່າປະເທດລາວເຮົາມີ ແລ້ວກໍເກີດຂຶ້ນ ພີ່ນ້ອງເນາະ. ການແຕ່ງງານຂອງສາວລີ ຂອງພີ່ນ້ອງເຜົ່າຕຳເບືອກເຮົາ ພີ່ນ້ອງເນາະ. ຈາກທີ່ເຄີຍຢູ່ໃນປ່າ ຕອນນີ້ເພິ່ນກໍມາເອົາຄອບຄົວແລ້ວ ເປັນຄົນບ້ານຄົນເມືອງແລ້ວ ພີ່ນ້ອງເນາະ. ເອົາ ຍັງນັ່ງຍອງໆກິນເຂົ້າຊະນະ. ຢ້ານເປື້ອນ ຢ້ານຊີ້ນເປື້ອນ. ໂອ້ ມື້ນີ້ເປັນນາງເອກພິເສດກວ່າໝູ່ເດ້ບັດນີ້. ໂອ້ຍ ພີ່ນ້ອງ ງາມຫຼາຍເນາະ ງາມຫຼາຍ. ເຮີ້ຍ ໄດ້ແຕ່ງໜ້າ ເບິ່ງສາວຕິກແດ່. ໂອ້ຍ ພີ່ນ້ອງ ມີຄົນຢາກເບິ່ງສາວຕິກ ສາວຕິກໄດ້ແຕ່ງໜ້າແຕ່ເຊົ້າພຸ້ນແຫຼະ. ດຽວຈະໃຫ້ເບິ່ງເນາະ ພີ່ນ້ອງເນາະ. ຝາກໄລຝາກແຊເດີພີ່ນ້ອງເອີຍ. ການທີ່ເຂົາເຈົ້າຢູ່ໃນປ່າ ອັນນີ້ເນາະ ໄດ້ ດຽວເຈົ້າສາວເພິ່ນກິນເຂົ້າ ດຽວເຮົາຊິພາໄປເບິ່ງເຈົ້າບ່າວຕໍ່. ແໜ ຊິແລ້ວແລ້ວເດ້. ເອີ ເຈົ້າບ່າວກຳລັງແຕ່ງໜ້າ. ເຈົ້າບ່າວແດ່. ນີ້ເຈົ້າບ່າວ ພີ່ນ້ອງເອີຍ. ພີ່ນ້ອງເນາະ ອັນນີ້ເຈົ້າບ່າວເປັນເຂີຍມາຈາກບ້ານນາຕຸງ ເມືອງປາກລາຍ ແຂວງໄຊຍະບູລີເດີພີ່ນ້ອງເດີເນາະ. ທາງນາຕຸງເດ້ເນາະ. ໂອ້ ເຂີຍທາງນາຕຸງພີ່ນ້ອງ. ຄັ້ງແລກຂອງປະຫວັດສາດທີ່ເກີດຂຶ້ນພີ່ນ້ອງ ບໍ່ຄິດວ່າຈະເກີດຂຶ້ນ ແຕ່ກໍເກີດຂຶ້ນຈົນໄດ້ພີ່ນ້ອງເນາະ. ດີໃຈກັບຄວາມສຳເລັດຂອງເຂົາເຈົ້າທີ່ວ່າຕັດສິນໃຈ ບໍ່ມີຜູ້ໃດບັງຄັບ ແລະກໍບໍ່ມີຜູ້ໃດທີ່ຈະຕ້ອງ ສອງເນຍ ທຳແມ່ ຮະ ເອົາແມ່ຢູ່ຊະຊັ້ນນະ ໄປ ເອົາແມ່ແກ້ວໄປ. ນີ້ນະ ກ້ຽງ ເອົາໄປເລີຍໄໝ? ເອົາຂຶ້ນນີ້ລະບໍ່? ເອີ ໄປຈ່າຍເລີຍ ກິດບໍ່ນັ່ງ. ບໍ່ ເວົ້າສຸກເລີຍແມ່ ເອື້ອຍຖາມວ່າ ອັນ ສາວລີ ຜົວນ້ອງງາມບໍ່? ງາມກໍບໍ່ງາມເທົ່າອີສຸກ. ງາມແຕ່ບໍ່ງາມເທົ່າອີສຸກ. ອີສຸກງາມກວ່ານີ້. ນີ້ ສະຕິກກັບຜູ້ງາມແລ້ວວ່າຢ່າເຮັດ ເອີ ຊິໂອ້ນະ ພໍດີເດ້ ພໍດີຊົງງາມ. ໄປ ຄົນເມືອງກຽງໄປຊ່ອຍກັນເຮົານະ. ໄປ ເອົາບຸນລອດ ບຸນລອດເຮົາຢູ່ນຳແມ່. ບຸນລອດຢູ່ນຳ ສຸກເກີບເດ້ ເບິ່ງແມ່ຄືນນະ ໄປ. ເອີ ແໜ ສຸກເກີບບໍ່ໄດ້ບຸນລອດນະ. ໄປເດີ ໄປ ໄປເສີບ ລູກກໍຈະໄປເສີບໄປ ເອົາໄປໃສ່ໂຕະ. ບອກສະຕິກ Happy Birthday ເອື້ອຍວີ. ໄປ ໄປ ຕິກ ຈອມລູກ ຈອມລູກ ເອົາສອງອັນໄປ. ເອົາອັນດຽວກໍໄດ້ລູກ ເອົາເທື່ອລະອັນ. ສອງອັນຫັ້ນແຫຼະ ມັນຈະ ເອີ ທັງອັນໜັກດອກ. ຮ້ອນເດ້ອ້າຍນີ້ ຕ້ອງນັ່ງຢູ່ລາແມ່ລູກ ຍ່າງໄປຮ້ອນ ຮ້ອນເດ້. ເສີບໜັງໄມ້ພີ່ນ້ອງ. ຊອຍ ໂອ້ ດອງເອື້ອຍເດ້. ລົດກໍແຍ່ລົດ. ໜັງໄມ້ອ້າຍກີແກ້ວເນາະ ກັບພັນລະຍາມາແຕ່ ເອີ ທີວີເພິ່ນຈາກ ທີວີຈາກນໍເວ ເພິ່ນຊ່ວຍງານສາວຕິກ ເອີ ສາວລີ ນໍເວເນາະ ນໍເວພຸ້ນ ມາແຕ່ໄກເດ້ນີ້. ນີ້ສາວຕິກພີ່ນ້ອງ ຜູ້ໃດຢາກເຫັນສາວຕິກມາແລ້ວ. ອັນນີ້ນ້ອງຄຽງດີເດີ ຄົນເຄື່ອງ ຄົນເຄື່ອງ. ອ້າວ ອັນນີ້ລູກສາວຕິກ ອັນນີ້ພໍ່ເຖົ້າພີ່ນ້ອງເອີຍເນາະ. ເອົາ ເອົາ ເອົາ. ໂອ້ ສະມາ ສະໂຕລະອັນເດີ. ໂອ້ ບໍ່ໄດ້ຮ້ອງເພງໃຫ້ເນາະ. ຮ້ອງໃຫ້ນ້ອງສອງເພງເດີ ໃຫ້ສາວລີ ຮ້ອງເນາະ. ໄປຍັງຢູ່ ຮ້ອງເພງໃຫ້ສາວລີຟັງເນາະ. ໄດ້ດີໄໝ? ໄດ້ດີໄໝ? ແລ້ວມາພຽງ ພຽງໃດ? ພວກເກົ່າເພິ່ນກໍແມ່ນຢູ່ແຕ່ປ່າ ເພິ່ນວ່າບໍ່ໄປນຳແລ້ວ ເພິ່ນວ່າ ຢາກໄດ້ຜົວ. ນີ້ຈະເອົາໄປພຸ້ນນະ. ຈອມ ອັນໂຕະດາວີລະລູກຢ່າໃສ່ເດີ. ໄປ ເຮັດຫຍັງ? ກຽມງານຊ່ວຍສາວລີ ມາກຽງທາງທີວີເພິ່ນໄດ້ເອົາມາຊ່ອຍເນາະ ຂຶ້ນພິທີ ແລ້ວກະຊ່ອຍຊື້ຂະໜົມມາຫຍັງຫຼາຍອັນເດ້. ດຽວເດີ ເອົານີ້ໄປໄວ້ກ່ອນເດີ. ຮ້ອນແລ້ວ ໂອ້ ຍ່າງໄປຍ່າງມາຫຼາຍ. ອັນຢູ່ທາງໜ້ານີ້ ລູກໄປນັ່ງບ່ອນອີ່ແມ່ນັ່ງຫັ້ນເດີ. ນີ້ມັນ ເອີ ບັດນີ້ບັດງານສາວຕິກ ໃຫ້ສາວລີເຮັດຊ່ອຍ. ບັດງານສາວອັນຕິກ ແລ້ວສາວລີເຮັດ. ບັດເອົາຜົວນີ້ ເອົານີ້. ເອົາ ເຮັດ ເອົາອີ່ນູນຄືນນະ ເຮັດແບບນີ້ເລີຍນະ. ຮະ ບໍ່ເອົາ ໂອ້ຍ. ເອົາໄວ້ເທົ່ານັ້ນນະ. ໄປ. 60 ຄົນແລ້ວເດ້ ກາຍໂອ້ຍ ເກືອບຮອດ 100 ແລ້ວເດ້ ເບິ່ງໄປເບິ່ງມານີ້ ຫຼາຍຢູ່. ຈັກຊິວ່າຢູ່ໃນປ່າພີ່ນ້ອງເອີຍ ບໍ່ນຳ. ໂອ້ ນີ້ກໍແລ່ນກັນຢ່າງເງີບ. ບໍ່ໄດ້ລະ ສາລີເຮັດເສື້ອງາມກວ່ານີ້ໜຶ່ງ ນີ້ເສື້ອງາມກວ່ານີ້ໜຶ່ງ ຕິກນະ ລະວ່າສາລີ. ທຸກຄົນກໍກຽມພ້ອມໃຈຈົດໃຈຈໍ່ ຈະເລີ່ມກຽມ ຈະເລີ່ມອັນນ່າ ບາສີສູ່ຂວັນລະ ດຽວກໍຈະໄດ້ຜູກແຂນ ຜູກແຂນໃຫ້ສາວລີ ແລ້ວກໍປ້ອນໄຂ່ກັນ ແລ້ວກໍຫຼັງຈາກຈົບພິທີແລ້ວກໍຊິເຮັດກິນງານລ້ຽງກັນໜຶ່ງເນາະ ສັງສັນກັນ ຫຼັງຈາກນັ້ນກໍເປັນອັນຈົບພິທີເນາະ. ຜູກຄໍຕໍ່ແຂນ ດຽວຈະໄດ້ເຫັນບັນຍາກາດໃນຄລິບຕໍ່ໄປ. ເອົາ ຄລິບນີ້ກະຊິລາກັນໄປເທົ່ານັ້ນທຸກຄົນເນາະ ເຮົາຄ່ອຍພົບກັນໃນຄລິບຕໍ່ໄປເນາະ ລາຍລະອຽດໃນງານແຕ່ງ ຖືວ່າ EP ຕໍ່ໄປກະຊິເປັນ ຊຸດນີ້ກະຊິເຈີກັບສາລີຢູ່ນີ້ແຫຼະເນາະ. ງານຄລິບນີ້ກະຊິຫຼາຍເດ້ ຫຼາຍ EP ເດ້ທຸກຄົນເນາະ ຕິດຕາມໄປນຳກັນ ເພາະວ່າແຕ່ລະເຫດການແຕ່ລະໄລຍະມັນກະຈະບໍ່ຄືກັນເນາະ. ຕິດຕາມບັນຍາກາດໂດຍລວມຂອງງານແຕ່ງສາລີໜຸ່ມລາວ ສາວຕອງເຫຼືອງເນາະ ຄັ້ງແລກ ຄັ້ງປະຫວັດສາດ ທີ່ໄດ້ຈັດງານດອງແບບນີ້ຢູ່ທີ່ຄົນປ່າກັບຄົນບ່າວລາວເນາະ ຊຶ່ງເປັນຊົນເຜົ່າຕອງເຫຼືອງ ແລ້ວກະຊົນເຜົ່າລາວລຸ່ມ. ເຮົາພົບກັນໃນ EP ຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີທຸກຄົນ.